ຢັນຄັກເລີຍ. ເອົ້າ ກ່ອນອື່ນກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີ ສະບາຍດີກັນເບິດທຸກຄົນ. ມື້ນີ້ກະຍັງກະກຽມງານຢູ່ ໄປເຊໂປນມາ ກະຄືໄປຊື້ເຄື່ອງຂອງຫຼາຍຢ່າງ ເຕັມຫຼັງລົດພຸ້ນແຫຼະ ໄປຊື້ຢູ່ເມືອງນອງແດ່ ແລ້ວກະຊື້ມາແຕ່ເຊໂປນແດ່ ບ້ານດົງແດ່ ຊື້ຫຼາຍບ່ອນ. ເພາະວ່າມື້ນີ້ແມ່ລິນກະເພິ່ນກັບໄປໄທ ແລ້ວເຮົາກະເອົາເຄື່ອງຂອງມາຈາກພຸ້ນແດ່ ມາໄວ້ໃຊ້ຢູ່ບ້ານ. ພໍດີທາງເມືອງນອງນະຝົນຕົກ ບ່ອນອື່ນນະຝົນບໍ່ຕົກ ຢູ່ບ້ານເຮົາກະສ່ວນຫຼາຍຝົນບໍ່ຕົກເດ້. ແລະເມື່ອກີ້ນີ້ນັ້ນ ເຮົາຂຶ້ນມາຈາກອັນເມືອງເຊໂປນ ແຂວງເມືອງນອງນີ້ ພໍດີເຫັນທາງໜ້ານີ້ມີອັນຕົ້ນໄມ້ລົ້ມທັບທາງນະ ມັນໄປກະຍາກ ເຮົາກະເລີຍຕັດສິນໃຈມາຊື້ນ້ຳມັນ ເຂົ້າໄປຊື້ນ້ຳມັນເມືອງນອງ ກະຄືຊິໄປຕັດເບິ່ງວ່າເຂົາອະນາໄມແລ້ວຫຼືຍັງ. ຄັນເຂົາອະນາໄມແລ້ວ ແລ້ວກະບໍ່ເປັນຫຍັງ. ເອົ້າ ໄປແລ້ວນະ ຍັງເນາະ ຍັງ. ນີ້ ຄືຕັດຕົ້ນນີ້ແຫຼະພີ່ນ້ອງເອີຍ ນີ້ ເບິ່ງ ຈັດການ ຈອດເບິ່ງນັ້ນ ເບິ່ງຕົ້ນໄມ້ ຈອດກ່ອນ ຈອດກ່ອນ ພີ່ນ້ອງເອີຍ. ເອົ້າ ການທີ່ເຮັດບຸນ ການທີ່ຊ່ວຍເຫຼືອນີ້ ມັນກະບໍ່ໄດ້ເລືອກພີ່ນ້ອງ ແນວໃດກະໄດ້. ນີ້ນະພີ່ນ້ອງ ເຕັມຢູ່ ຄືດຽວນີ້ນະ ລົດເຂົາກະຊິໄປແຕ່ຂ້າງດຽວນະ ຂ້າງນີ້ກະຄືໄປບໍ່ໄດ້ເລີຍ ມັນກາຍເສັ້ນຂາວນີ້. ຄືເຮົາຊິຕັດຖິ້ມ ຕັດຕົວໃດທີ່ວ່າ ພໍຕັດໜ້ອຍໜຶ່ງ. ມາກັບບ່າວໂດມ ສະບາຍດີໂດມ. ສະບາຍດີ. ນີ້ກະຈັກຂອງແມ່ລິນແຫຼະ ໄປເອົາຈັກວ່າຊິຕັດຟືນ ແຕ່ວ່າພໍດີເຫັນຕົ້ນໄມ້ທັບ ແລ້ວກະເລີຍຕັດສິນໃຈຕັດກ່ອນ. ເບິ່ງ ໃຜກະໄປແຕ່ຂ້າງດຽວຫັ້ນ ມັນເລີຍຍາກ. ເປີດວາວກ່ອນ ເປັນຫຍັງບໍ່ເປີດວາວນີ້? ປິດເບິ່ງ. ສະບາຍດີບ່າວດາວ. ສະບາຍດີທຸກຄົນ. ອ້າວ ເມື່ອກີ້ນີ້ຄືຕິດໄດ້ຢູ່. ບໍ່ແມ່ນຕິ ເປີດຂຶ້ນ ໂອເຄ ເປີດ ຕິດເບິ່ງ ຕິດເບິ່ງນີ້. ອ້າວ ຕິດບໍ່ໄດ້ບໍ່ບັດນີ້? ເປີດປິດ ນ້ຳມັນເຕີມບໍ່? ຍັງ. ເມື່ອຍພີ່ນ້ອງເອີຍ ວັນລະຖັງໜຶ່ງນີ້ ອີກເຄິ່ງໜຶ່ງນີ້. ມື້ນີ້ກະຂອບໃຈແມ່ລິນນຳເດີ ຢືມເອົາຈັກແມ່ລິນນີ້ ມາຕັດເຮືອນເບິດ ມາເຮືອນກໍໄດ້ ບໍ່ໄດ້ຕັ້ງໃຈມາຕັດໄມ້ ແຕ່ວ່າມື້ນີ້ພາຍຸເຂົ້າ ເມືອງນອງພາຍຸເຂົ້າມື້ທີ 4 ແລ້ວ ເບິ່ງເຮືອນຊານບ້ານຊ່ອງກໍພາກັນເປີດຢູ່. ໂອ້ ພີ່ນ້ອງເອີຍ ຕາຍຕົນ ແລະ ອັນນີ້ກໍເຮົາຊ່ວຍເທົ່າທີ່ເຮົາຊ່ວຍໄດ້ນະ ເຮົາກໍຊ່ວຍໄປເລັກໆນ້ອຍໆ ສ່ຳນີ້ກໍຖືວ່າເອົາບຸນແລ້ວ ໜຶ່ງກໍເປັນການຊ່ວຍເຫຼືອສັງຄົມ ສອງມາກໍຄືແບບ ຊິວ່າຈັ່ງໃດພີ່ນ້ອງເອີຍ ມັນເປັນແບບວ່າການສັນຈອນໄປມາມັນຍາກ ເພາະວ່າທາງເມືອງຫາເມືອງຫັ້ນນະ ຄືທາງຈຸດທາງນັ້ນເມືອງນອງ ໄປທາງນັ້ນກໍຈະເປັນແຂວງສະຫວັນນະເຂດ ກໍຄືເຂົ້າໄປຫາເມືອງເຊໂປນ ເມືອງນອງ ເມືອງເຊໂປນ ທ່ຽວກັນຕະຫຼອດທຸກມື້. ແຕ່ວ່າເຮົາເບິ່ງລົດນີ້ ລົດແບບເພິ່ນບໍ່ໃຫ້ອັນເລີຍ ບໍ່ໃຫ້ກຽດຫຍັງເລີຍ ເຂົາແລ່ນແບບບໍ່ສົນໃຈ ແລະ ຄົນທ່ຽວນີ້ກໍຫຼາຍອີ່ຫຼີເດ້ ບໍ່ມີໃຜຊ່ອຍກໍບໍ່ເປັນຫຍັງ ເຮົາຊິເຮັດໃຫ້ມັນແລ້ວເລີຍ ກໍຄືເປັນການເອົາບຸນແບບໜຶ່ງ. ເຕີມນ້ຳມັນກ່ອນ ບໍ່ຫຼາຍຢ່າງຈະໄດ້ຄຳ. ໂອ້ ອັນນີ້ກໍເປັນການຊ່ວຍເຫຼືອອີກແບບໜຶ່ງນະ ກໍໃຊ້ງົບ 20,000 ກີບ ແຕ່ວ່າເອົາກຳລັງຊ່ວຍ ບໍ່ຕ້ອງຫຼູຫຼານະ ການຊ່ວຍເຫຼືອສັງຄົມ ຫຼື ການຊ່ວຍເຫຼືອເວລາຂາດເຂີນ. ຮ້ອນ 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 ຕັບແຕກ. ເຂົ້າ ໃສ່ 2 ທີໂລດນະ ລະດັບນີ້ແລ້ວ ມັນບໍ່ມີ 4 ທີ. ໂອ້ ຫອມຄັກເລີຍ ເອົາ ຕັດ ຕັດ ອ້າ ເປື່ອນເບິດບັດນີ້. ອອກເລີຍ. ໂອ້ ເອົາບຸນນຳກັນ ຊ່ວຍໆກັນ ເວລາ ເລື່ອງນີ້ແຫຼະ ເພື່ອນຮ່ວມທາງ ເຫັນຫຍັງກໍຊ່ອຍກັນພີ່ນ້ອງເອີຍ ຊ່ວຍເຫຼືອເລັກນ້ອຍນີ້ແຫຼະ. ຈັດສະຖານທີ່ເຄື່ອງດາວ. ດີກັບໄປທາງໄປວັນເສົາ ມາຈຸດດາວຢູ່. ເຊົ່າໂຕະເຊົ່າຕັ່ງໄດ້ບໍ່? ແມ່ນ. ໄປທີ່ເມືອງໄດ້ບໍ່? ແມ່ນ. ຕູ້ເລີຍ ຕູ້ວິນນີ້ບໍ່? ຕູ້ວິນເລີຍ ມາທີ່ບອດໄປເມືອງນີ້ ມັນຕ້ອງມາເລື້ອຍໆເລີຍຈ້ະ. ໂອ້ຍ ເບິ່ງເອົາ ແສບເບິດ. ບ່ອນ ຄິດວ່າຈັກນີ້ຊິຕັດບໍ່ໄດ້ເດ້ ຕົ້ນໄມ້ກໍໄມ້ບັກໃຫຍ່ ແຕ່ສຸດທ້າຍກໍເອົາຈົນລອດມາຈົນແລ້ວ ບໍ່ຄວນເອົາໄມ້ ເພາະວ່າຢ້ານມັນຄ້ຳຈັກຄ້ຳຫຍັງ ອັນມັນອັນຕະລາຍ ບໍ່ໃຊ່ ໂດຍ ມັນຫັກທັບທາງ ກໍເລີຍການສັນຈອນໄປມາຍາກ ກໍເລີຍເຮັດໃຫ້ມັນງ່າຍ. ໂອ້ ໂອ້ ທາງນີ້ບໍ່ທັນແລ້ວ. ແມ່ນໆ 29 8 ໂມງ 29 8 ໂມງເຊົ້າ. ຕອນນີ້ຕັດພາບຕອນແລ້ວໆ ພີ່ນ້ອງເອີຍ ນີ້ ເບິ່ງແມ່ ການສັນຈອນກໍງ່າຍບັດນີ້. ເມື່ອກີ້ນີ້ນະ ໄມ້ມັນພາດຮອດທາງນັ້ນ ແລ້ວກໍສຸດທ້າຍລົດຈັກກໍຈະແລ່ນໄປທາງນັ້ນຫຼາຍກວ່າຫັ້ນນະ ມັນເລີຍຍາກ. ກໍລະນີທີ່ມາທັນກາງຄ່ຳກາງຄືນມັນຍາກ ເຮົາຕົວໃດພໍແກ້ໄຂໄດ້ ເຮົາກໍແກ້ໄຂໄປກ່ອນ. ໂຕນີ້ມັນບໍ່ກ່ຽວກັບຜູ້ໃດ ເພາະວ່າມັນເປັນເສັ້ນທາງລວມ ຜູ້ໃດອະນາໄມກໍໄດ້ ຜູ້ໃດຕັດກໍໄດ້. ເຫື່ອແຕກເຫື່ອແຕນພີ່ນ້ອງເອີຍ ຄັນເຈີເຫດການແບບນີ້ນະ ເວລາເຮົາມີຫຍັງທີ່ເຮົາຊ່ອຍໄດ້ ເຮົາກໍຊ່ອຍໄປກ່ອນ ແບບວ່າເຮົາກໍໄດ້ບຸນນຳກັນນັ້ນແຫຼະ. ຄືແບບມາແລ້ວກໍເຫັນມີຈັກຢູ່ໃນລົດ ກໍເລີຍເຂົ້າໄປຊື້ນ້ຳມັນຢູ່ພຸ້ນ ຢູ່ເມືອງນອງ ກໍລົງທຶນບໍ່ໄດ້ຫຼາຍພີ່ນ້ອງ 20,000 ກີບ ແຕ່ກໍຊ່ອຍ ຖືວ່າຊ່ອຍໄດ້ຫຼາຍເຕີບຢູ່. ມີນ້ອງຊາຍເພິ່ນຄົນເມືອງນອງ ແລ້ວເພິ່ນກໍຊ່ອຍເອົາໄມ້ອອກນະ ຫຼັງຈາກທີ່ຕັດກໍປ່ຽນກັບບ່າວດາວ ບ່າວໂດມ ສາມຄົນ. ເອົ້າ ພີ່ນ້ອງກໍຂໍກັບບ້ານກັບຊ່ອງກັນເດີບັດນີ້ ຮ້ອນແຮງພີ່ນ້ອງເອີຍ. ເຄື່ອງຂອງກໍ ໂອ້ຍ ນີ້ ນຳ 30 ແພັກ ແພັກລະ 24 ຕຸກ ແລ້ວກໍມີສີທີ່ຈະປັບປຸງເຮືອນ ມີເຂົ້າສານ ມີເກັດໂຟມ ໂອ້ ຄົບຫຼາຍຢ່າງ ໃນນີ້ນະ ເບິດ 6-7 ລ້ານແລ້ວຊື້ມື້ນີ້ ລຸຍພີ່ນ້ອງເອີຍ. ເອົ້າ ຂໍເວລາກັບບ້ານກັບຊ່ອງກ່ອນບັດນີ້ ຮ້ອນແຮງ. ວ່າຊິຖົມນີ້ກໍບໍ່ທັນແລ້ວຊ້ຳນີ້ ບໍ່ມີລົດມາຖົມ ພໍດີກະເທີນ. ຢ່າງໜ້ອຍກໍຢາກໃຫ້ສຸດນີ້ ເຮັດບ່ອນຈອດລົດ ກະລາລົດນີ້ນະ. ໝາກພ້າວນີ້ກໍຊິໄດ້ເອົາລົງເລີຍ ເພາະວ່າມັນຕົກໃສ່ອັນຫຼັງຄາຫ້ອງນ້ຳຈົນເບິດເລີຍນະ ຜຸພັງເບິດເລີຍ. ເຄື່ອງເຕັມລົດ ປັບປຸງອະນາໄມບ່ອນໄວ້ເຄື່ອງຂອງ ເກັບເຄື່ອງຂອງ ເຫຼົ້າເບຍຫຍັງກໍມາໄວ້ພີ້ເບິດ. ວ່າທາງເທິງກະ ທາງພຸ້ນເຮືອນໃຫຍ່ກະຄົນຫຼາຍຄົນ ແລ້ວກະເຮືອນນີ້ກະຊິລົງສີໃໝ່ ຊື້ສີມາທາວົງກົບບານປະຕູ ແລ້ວກະທາເຮືອນພາຍນອກພາຍໃນ. ບໍ່ໄດ້ທາດົນແລ້ວເດ້ ຕັ້ງແຕ່ຈົບຮຽນພຸ້ນແຫຼະ ປີ 2019 2020 ພຸ້ນທາສີນະ. ຕອນນີ້ມາຮອດເຮືອນຮອດຊານແລ້ວ ເກັບເອົາເຄື່ອງລົງນຳ 30 ແພັກ ແພັກໜຶ່ງ 24 ຕຸກ ແລ້ວກະແພັກໜຶ່ງນີ້ກະສາມາດໃສ່ໄດ້ຫົກໂຕະ ໂຕະລະຫົກຕຸກ ເພາະວ່າໂຕະໜຶ່ງມີຫົກຕັ່ງ ຕັ່ງຫົກໜ່ວຍນະ. ວ່າບໍ່ໃຫຍ່ ແຕ່ກະຖືວ່າໃຫຍ່ຢູ່ເດ້ ງານນີ້ນະ. ບໍ່ຮູ້ໃນພາຍໃນຊິມາໄດ້ຫຼືບໍ່ ເຮົາກະເຊີນຊວນເບິດທຸກຄົນນັ້ນແຫຼະ ໃຫ້ມາຮ່ວມຍິນດີນຳນ້ອງນຸ່ງ ເພາະວ່າຄົນເຮົາກະຊີວິດໜຶ່ງມີຄັ້ງໜຶ່ງ. ຕອນນີ້ເອີ້ນພີ່ນ້ອງ ພີ່ນ້ອງທັງພໍ່ເບິດທຸກຄົນນັ້ນນະ ກໍມາເວົ້າມາລົມເລື່ອງວຽກເລື່ອງງານ ແລະ ໃຫ້ມາຊ່ອຍວຽກຊ່ອຍງານ ກໍຄືມີພາເຂົ້ານຳສອງພາ ແລ້ວກະໃນຮອບຕໍ່ໄປເຮົາຊິໄດ້ເອີ້ນຜູ້ໃຫຍ່ອີກເບິດບ້ານ ໃຫ້ມາເວົ້າມາຟັງ. ອັນນີ້ຄືມັນເປັນຮີດເປັນຄອງເປັນງານຢູ່ບ້ານເຮົາ. ຕອນນີ້ມາຕັດພາບຂຶ້ນໄປຢູ່ເທິງແລ້ວບັດນີ້ ກີ້ນີ້ກໍຢູ່ລຸ່ມພໍດີ ຍາດພີ່ນ້ອງກໍລົມກັນເລື່ອງວຽກເລື່ອງງານ ເລື່ອງຂອງນ້ອງດານີ້ແຫຼະ. ແລ້ວກະອາກາດຮ້ອນພີ່ນ້ອງເອີຍ ຢູ່ທາງບ້ານ ບ້ານບໍ່ໄດ້ຕົກ ແຕ່ວ່າທາງເມືອງພຸ້ນຝົນຕົກນັ້ນນະ ເປັນມື້ທີສີ່ແລ້ວ ມື້ນີ້ກໍຄືທີ່ເຫັນນັ້ນແຫຼະ ພາຍຸເຂົ້າ ຕົ້ນໄມ້ລົ້ມທັບທາງ ຈັກແມ່ນເທົ່າໃດບ່ອນ ແຕ່ບາງບ່ອນກະມັນຮັກບໍ່ແຮງປານໃດ. ບ່ອນທີ່ເຮົາຮັກສາ ບ່ອນທີ່ເຮົາອະນາໄມນະ ຄືໜັກສຸດຫັ້ນນະ ກໍເລີຍພາກັນຕັດ ພາກັນຮື້ ພາກັນຊອຍ ຈົນແລ້ວ ຈົນສຳເລັດ. ແລ້ວກະລົ້ມວຽກຂອງນ້ອງດານີ້ກະຍັງອີກເທື່ອໜຶ່ງນະ ກ່ອນທີ່ເຂົາເຈົ້າມາຂໍກະລົ້ມອີກ. ອັນນີ້ກະຄືລົ້ມໃນນາມທີ່ວ່າເປັນຍາດພີ່ນ້ອງເຮົາໃນບ້ານ ບໍ່ໄດ້ລົ້ມແບບວ່າເບິດບ້ານ ພວກເຖົ້າແກ່ແນວໂຮມຫຍັງບໍ່ທັນໄດ້ລົ້ມ. ອັນນັ້ນກະຄືລົ້ມອີກເທື່ອໜຶ່ງ. ກະມັນກະວຽກຫຍຸ້ງແດ່ພີ່ນ້ອງ ຫຼາຍຢ່າງ ມີແຕ່ເຮົາຄ່ອຍໆເກັບພາບທີລະນິດລະໜ້ອຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ອັບເດດເບິ່ງຂ່າວໆເລື່ອງລາວ ແລ້ວກໍຈະມີຫຍັງແດ່ທີ່ເຮົາຊື້ນະ. ອັນໃດທີ່ວ່າເຮົາມີເວລາຖ່າຍເຮົາກໍຖ່າຍນະ ແຕ່ວ່າມັນກໍບໍ່ໄດ້ຖ່າຍຕໍ່ເນື່ອງ ບໍ່ໄດ້ຄັກ ແຕ່ເຮົາກໍຊິອັບເດດ ພະຍາຍາມຖ່າຍ ເອົາເວລາຖ່າຍນະ ເພາະເຮົາກໍຫຍຸ້ງກັບວຽກກັບງານແດ່ຊ່ວງນີ້ນະ. ກິນເຂົ້າກັນມື້ລະຄາບພີ່ນ້ອງເອີຍ ເມື່ອຍ ນອນເດິກ. ອັນນີ້ກະຈົນ 12 ໂມງປາຍແລ້ວ ບໍ່ທັນໄດ້ຢາກນອນ ຕອນເຊົ້າບໍ່ຢາກລຸກ ເມື່ອຍ. ຄືເຊົ້າມື້ນີ້ກໍໄປແຕ່ເຊົ້າພຸ້ນແຫຼະ ລົງໄປເຊໂປນຫັ້ນ ກັບມາພໍດີຄ່ຳ ເອົາເຄື່ອງເອົາຂອງລົງ. ເອົາ ຈັ່ງໃດກະ ກໍຂອບໃຈພໍ່ແມ່ພີ່ນ້ອງເດີ ທີ່ໂອນເງິນມາມັດແຂນນ້ອງດາ ກໍຄືມີ FC ຫຼາຍຄົນຫຼາຍທ່ານນັ້ນແຫຼະ ເພິ່ນໃຫ້ນັ້ນ ກໍມີທັງເພື່ອນຮ່ວມອາຊີບ ກໍຄືຢູທູບເບີນຳກັນ ແລ້ວກໍມີຜູ້ໃຫຍ່ໃຈບຸນທາງຝັ່ງໄທ ແລ້ວກໍຢູ່ຕ່າງປະເທດ ທີ່ເພິ່ນໂອນເງິນມັດແຂນໃຫ້ນ້ອງດາ ໂອນເງິນມາຊ່ວຍຄ່າໃຊ້ຈ່າຍ ແລ້ວກໍໂອນຜ່ານບ່າວຮຽງນຳ ແລ້ວກໍຜ່ານນ້ອງດານຳ ກໍຕ້ອງຂອບໃຈຫຼາຍໆ. ຂໍໃຫ້ອາຍຸໝັ້ນຂວັນຍືນເດີ ປາສະຈາກໂລກໄພໄຂ້ເຈັບ ຊ່ວຍເທົ່ານີ້ກໍຂໍໃຫ້ໄດ້ຫຼາຍກວ່ານີ້ອີກ ແລ້ວກໍຂອບໃຈອ້າຍເອື້ອຍນ້ອງທຸກຄົນທີ່ເປັນກຳລັງແຮງໃຈຊ່ວຍໃຫ້ເຮົາໃນການຈັດງານໃນຄັ້ງນີ້ນະ. ສຳລັບ EP ນີ້ ບ່າວຮຽງກໍຂໍຈົບໄວ້ພຽງສ່ຳນີ້ກ່ອນ ແລ້ວກໍຂໍຂອບໃຈທຸກໆຄົນທີ່ເປັນກຳລັງໃຈໃຫ້ຕະຫຼອດເດີ. ນອນກ່ອນເດີພີ່ນ້ອງເດີ ຈ້າ ບາຍ.